ກ່າວທັກທາຍສະບາຍດີພີ່ນ້ອງເໝິດສູ່ຄູ່ສູ່ຄົນເນາະ, ມາພົບກັບເຮົາອີກແລ້ວ ຊ່ອງສາມາດ Channel ເນາະ. ມື້ນີ້ບ່າວມາດກໍຈະພາທຸກຄົນມາເບິ່ງຈຸດເຊັກອິນໃໝ່ໃນວຽງຈັນ ສປປ ລາວ ເນາະທຸກຄົນເນາະ. ກໍຖືວ່າຈຸດທີ່ບ່າວມາດຢືນຢູ່ນີ້ ກໍຖືວ່າເປັນຈຸດສວນສາທາລະນະເນາະ ມິດຕະພາບລາວຫວຽດນາມນັ້ນເອງນະ. ກໍຖືວ່າເປັນຈຸດເຊັກອິນແຫ່ງໃໝ່ໃນວຽງຈັນປີ 2025 ຫຼືວ່າທ້າຍປີ 2025 ນີ້ເລີຍເນາະທຸກຄົນເນາະ. ກໍຖືວ່າບ່າວມາດກໍຢູ່ຈຸດນີ້ເປັນທີ່ລຽບຮ້ອຍແລ້ວເນາະທຸກຄົນເນາະ. ດຽວບ່າວມາດຈະພາທຸກຄົນເລາະເບິ່ງສະຖານທີ່ນີ້ວ່າເປັນແນວໃດເນາະ, ມັນຄ້າຍຄືຢູ່ຈຸດໃດແດ່ນັ້ນເອງນະທຸກຄົນເນາະ. ກໍຖືວ່າເປັນຈຸດທີ່ບ່ອນອອກກຳລັງກາຍ ແລ້ວກໍເປັນສວນສາທາລະນະເນາະ, ກໍສາມາດມານັ່ງ ແລ້ວກໍມາອອກກຳລັງກາຍຢູ່ແຖວນີ້ກໍໄດ້ເນາະທຸກຄົນເນາະ. ບໍ່ວ່າຈະເປັນນັ່ງຊິວ ຫຼືວ່າອອກກຳລັງກາຍເນາະ. ອັນນີ້ກໍຈະເປັນຈຸດແລນມາກທີ່ຈຸດໃຈກາງຂອງສວນແຫ່ງນີ້ເລີຍເນາະ. ກໍຈະເປັນດ້ານໜ້ານີ້ກໍຈະເປັນຮູບປັ້ນຂອງທ່ານຜູ້ນຳລາວ ແລ້ວກໍຜູ້ນຳຫວຽດນາມເນາະ ສະໄໝແຕ່ກີ້ ບໍ່ວ່າຈະເປັນທ່ານໄກສອນ ພົມວິຫານ ແລ້ວກໍທ່ານໂຮຈິມິງເນາະ, ແລ້ວກໍອີກທ່ານຜູ້ໜຶ່ງກໍໜ້າຈະເປັນທ່ານສຸພານຸວົງນັ້ນເອງນະທຸກຄົນເນາະ. ຮູບປັ້ນ ແລ້ວກໍມີເອກະລັກຫຼາຍໆຢ່າງຢູ່ທີ່ສວນແຫ່ງນີ້, ບໍ່ວ່າຈະເປັນຢູ່ດ້ານຂ້າງກໍຈະເປັນຮູບປັ້ນຂອງສະຖານທີ່ສຳຄັນຢູ່ໃນລາວເຮົາເລີຍເນາະທຸກຄົນເນາະ. ກໍຈະເປັນ ບໍ່ວ່າຈະເປັນທາດຫຼວງເນາະ ແລ້ວກະວັດຊຽງທອງເນາະ ທີ່ຢູ່ຫຼວງພະບາງນັ້ນເອງນະ. ແລ້ວກະຢູ່ດ້ານຂອກດ້ານຂ້າງນີ້ກໍຈະເປັນສະຖານທີ່ສຳຄັນເນາະ, ຮູບປັ້ນສະຖານທີ່ສຳຄັນຂອງຫວຽດນາມເນາະ ແລ້ວກໍຈະເປັນຮູບປັ້ນສະຖານທີ່ສຳຄັນຂອງລາວນັ້ນເອງນະ. ສວນແຫ່ງນີ້ກໍຈະເປັນ ມີຊື່ວ່າສວນສາທາລະນະມິດຕະພາບລາວຫວຽດນາມເນາະທຸກຄົນເນາະ, ຫວຽດນາມລາວ ລາວຫວຽດນາມນັ້ນເອງນະ. ນີ້ກໍຖືວ່າບ່າວມາດກໍໄດ້ເຂົ້າມາເປັນຄັ້ງທຳອິດເນາະ ຢູ່ໃນແຫ່ງນີ້ນັ້ນເອງເນາະ, ແລ້ວກໍໄດ້ຖ່າຍອັບເດດໃຫ້ທ່ານຜູ້ຊົມໄດ້ເບິ່ງໄດ້ເຫັນນຳກັນ, ແລ້ວກໍຈະພາທຸກຄົນເລາະເບິ່ງອັນທາງດ້ານຂອກດ້ານຂ້າງວ່າມີຫຍັງແດ່ນັ້ນເອງນະ. ນີ້ກໍຈະຮູບຮ່າງໜ້າຕາກໍຈະເປັນແບບນີ້ກັນເລີຍເນາະທຸກຄົນເນາະ. ນີ້ ບໍ່ວ່າຈະເປັນເພິ່ນແກະສະຫຼັກເນາະ, ມີຮອດວັດພູຈຳປາສັກເນາະ, ແລ້ວກໍທົ່ງໄຫຫີນເນາະ, ທົ່ງໄຫຫີນເນາະ ເປັນສະຖານທີ່ສຳຄັນແຫ່ງທ່ອງທ່ຽວຢູ່ໃນ ສປປ ລາວ ເຮົາເນາະ. ສ່ວນດ້ານຂ້າງນີ້ກໍຈະເປັນອີກເບື້ອງໜຶ່ງກໍຈະເປັນຂອງຫວຽດນາມເນາະ, ບ່າວມາດກໍບໍ່ຮູ້ເນາະ ບໍ່ເຄີຍໄປປະເທດຫວຽດນາມຈັກເທື່ອນັ້ນເອງນະ. ຖ້າຜູ້ໃດຮູ້ກໍສາມາດເຂົ້າມາຄອມເມັນມາບອກໄດ້ເນາະ. ນີ້ວ່າແມ່ນອີ່ຫຍັງຂອງຫວຽດນາມນັ້ນເອງນະທຸກຄົນເນາະ. ນີ້ ແຕ່ວ່າສວນແຫ່ງນີ້ກໍຖືວ່າໃຫຍ່ແລ້ວກໍກວ້າງພໍສົມຄວນເນາະ. ມັນຈະຄ້າຍໆຄືຢູ່ທີ່ ບໍ່ວ່າຈະເປັນແຄມຂອງ ຫຼືວ່າສວນເຈົ້າອະນຸວົງນັ້ນເອງນະ, ຢູ່ແຖວໆນີ້ເນາະ. ມັນກໍຈະເປັນບ່ອນຍ່າງ ແລ້ວກໍອອກກຳລັງກາຍເນາະ, ບໍ່ວ່າຈະເປັນບ່ອນເດັກນ້ອຍຫຼິ້ນກໍມີເນາະ, ບໍ່ວ່າຈະເປັນນັ້ນ ແລ້ວກໍບ່ອນຫຼັກໆກໍຈະເປັນບ່ອນຜ່ອນຄາຍຂອງຢູ່ໃນຂອບເຂດບໍລິເວນແຫ່ງທີ່ບ່າວມາດຖ່າຍຢູ່ນີ້ກໍຈະເປັນບ້ານດົງໝາກຄາຍເນາະ, ແລ້ວກໍໃກ້ກັບ ກົງກັນຂ້າມກັບບ້ານດ່ານຊ້າງເນາະ, ບ້ານດ່ານຊ້າງ ຕະຫຼາດດ່ານຊ້າງດົງໝາກຄາຍກໍຢູ່ໃກ້ໆນີ້ນັ້ນເອງນະ. ຈະມີຢູ່ສອງທາງເຂົ້າເນາະ, ສອງທາງເຂົ້າ. ທາງໜຶ່ງກໍຈະຕິດກັບເສັ້ນທາງເລກ 10 ເນາະ, ເສັ້ນທາງເລກ 10 ແລ້ວກໍອີກເສັ້ນທາງໜຶ່ງກໍຈະຕິດກັບທາງແຍກເສັ້ນທາງເລກ 10 ເຂົ້າໄປບ້ານດົງໝາກຄາຍນັ້ນເອງນະ. ມັນກໍຈະເຂົ້າໄດ້ຢູ່ສອງທາງເນາະ. ອັນນີ້ກໍຖືວ່າເພິ່ນເປີດໃຫ້ເຂົ້າມາ ກໍຖືວ່າຍັງບໍ່ທັນໄດ້ ຕອນສວຍນັ້ນເພິ່ນກໍຍັງມີການກໍ່ສ້າງຢູ່ເນາະ, ການກໍ່ສ້າງເພິ່ນກໍຍັງບໍ່ທັນໄດ້ໃຫ້ເຂົ້າເນາະ, ແຕ່ວ່າຍາມຊ່ວງແລງໆນີ້ເພິ່ນກໍໄດ້ເປີດໃຫ້ເຂົ້າມາທ່ຽວມາຊົມໄດ້ເນາະ. ສັງເກດເບິ່ງເລີຍ ຢູ່ພື້ນອີ່ຫຍັງເນາະ ເພິ່ນກໍຍັງບໍ່ທັນໄດ້ລອກໄດ້ລ້າງອີ່ຫຍັງນະ, ຍັງມີການກໍ່ສ້າງ ແລ້ວກໍຍັງແບບວ່າຍັງປັບປຸງຢູ່ເນາະ, ຍັງປັບປຸງຢູ່ ແຕ່ວ່າກໍສາມາດເຂົ້າມາເບິ່ງໃນຍາມກາງຄ່ຳກາງຄືນເນາະ, ບໍ່ວ່າຈະເປັນຖາຂີ້ເຫຍື້ອກໍຮູບຊົງແບບນີ້ເນາະ ສີ່ຫຼ່ຽມ, ແລ້ວກໍຢູ່ເທິງນີ້ກໍເປັນຮູບຊົງແບບດອກຈຳປາເນາະ, ເປັນເອກະລັກ. ຫຼາຍໆຄົນກໍອາດຈະຮູ້ແຫຼະວ່າດອກຈຳປານັ້ນກໍຖືວ່າເປັນດອກໄມ້ປະຈຳຊາດລາວນັ້ນເອງນະ. ນີ້ ກະເສັ້ນທາງທີ່ແຍກເຂົ້າໄປບ້ານດົງໝາກຄາຍກະສາມາດເຂົ້າໄດ້ຄືກັນເນາະ. ນີ້ ລອບໆຂ້າງໆແຖວນີ້ກະຈະເປັນແບບບ່ອນອອກກຳລັງກາຍເນາະ, ບ່ອນອອກກຳລັງກາຍ. ນີ້ໃນປັດຈຸບັນນີ້ເພິ່ນກະໃຫ້ການໃຊ້ຟຣີຢູ່ເນາະ, ໃຊ້ຟຣີ. ສາມາດ ແລະ ລອບໆທາງນີ້ກໍຈະເປັນທາງຍ່າງແລ່ນເນາະ ອອກກຳລັງກາຍ. ນີ້ ຈຸດນີ້ກໍຈະເປັນຈຸດອອກກຳລັງກາຍຍາມເຄາະຍາມຄ່ຳ ນີ້ ຫຼືວ່າຍາມໃດກໍໄດ້ເນາະ. ນີ້ ຈະເປັນຮູບຊົງອອກກຳລັງກາຍແບບນີ້ ນີ້ນະ ນີ້ ມີລູກມີຫຼານກໍພາມາຫຼິ້ນເນາະ. ມັນອອກກຳລັງກາຍແບບນີ້ເລີຍເນາະ. ນີ້ ສ່ວນອັນນີ້ກໍຈະເປັນດອກຈຳປາເນາະ ທີ່ເພິ່ນເອົາມາປູກເພື່ອຄວາມສວຍງາມຕາມເດີ່ນຕາມສວນເນາະ. ແລ້ວກະຢ່າງຈຸດພຸ້ນເນາະ ຈຸດທາງພຸ້ນກໍຈະເປັນບ່ອນເດັກນ້ອຍຫຼິ້ນເນາະ. ເດັກນ້ອຍຫຼິ້ນກະຫຼາຍພໍສົມຄວນເນາະ. ດຽວມາຈະພາທຸກຄົນເລາະອ້ອມເບິ່ງເນາະວ່າເປັນແນວໃດເນາະ. ນີ້ ໃນສະພາບຊ່ວງນີ້ກໍຖືວ່າອາກາດກໍເລີ່ມໜາວເຢັນເຂົ້າມາແລ້ວເນາະ ຊ່ວງນີ້ກໍໄດ້. ນີ້ ນີ້ ທາງດ້ານຫຼັງຂອງຮູບປັ້ນຂອງທ່ານຜູ້ນຳເຮົາກໍຈະເປັນແບບນີ້ເນາະ. ບໍ່ຮູ້ວ່າງຽບໄດ້ບໍ່ເນາະ. ນີ້ ດ້ານຫຼັງນີ້ມັນກໍຈະມີສາຍພາບເອກະລັກຂອງຄວາມເປັນຫວຽດນາມ ແລ້ວກໍລາວ ນີ້ເນາະ. ນີ້ ນີ້ ກໍມີເຮືອ. ໂອເຄເນາະ ດຽວມາພາທຸກຄົນໄປເບິ່ງທາງເທິງເນາະ ວ່າເປັນແນວໃດ. ທາງເທິງນີ້ກໍຈະເປັນບ່ອນເປັນອຸ່ນຊາເນາະ ແລ້ວກະບ່ອນຫຼິ້ນຂອງເດັກນ້ອຍ ແລ້ວກະມີເຮືອນພັກໃຫ້ເຊົ່າ ນັ່ງເຊົາເມື່ອຍນັ້ນເອງນະ. ນີ້ ນີ້ ຕົວນີ້ກໍຈະເປັນຕົວມ້າເນາະ ມາໃຫ້ເດັກນ້ອຍຂີ່ອຸ່ນຊາ ແບບນີ້ເລີຍ. ອາດຈະມືດໆເລີຍນີ້. ອັນນີ້ກໍຈະຄັກແລ້ວເນາະ ຖ້າໃຜມີລູກມີຫຼານກໍສາມາດເອົາມາຫຼິ້ນເນາະ. ນີ້ ສະປຣິງເນາະ ນີ້ ຕຶກໆ ດຶກໆໆ ອາດຈະມືດໆເລີຍເນາະ ຈະບໍ່ເຫັນ. ແລ້ວກໍມີບ່ອນຕະຫຼູດ ຕະຫຼູດແບບນີ້ມາ. ດຶກໆ ດຶກໆ ແບບນີ້ເລີຍ. ຄັກເນາະ ເດັກນ້ອຍຫຼິ້ນເນາະ. ສ່ວນຮອບຂ້າງກໍຈະເປັນຈຸດເປັນຈຸດເນາະ ບ່ອນອອກກຳລັງກາຍທາງນີ້ກໍມີເນາະ. ນີ້ ດຽວໄປເບິ່ງເນາະ ເລາະເບິ່ງ. ຖ້າ ຄືຄວາມໝາຍວ່າ ຖ້າຍາມຄ່ຳຍາມແລງເນາະ ຖ້າບໍ່ເຮັດຫຍັງກໍສາມາດມາ ແລ້ວກໍເດັກນ້ອຍກໍສາມາດຫຼິ້ນໄດ້ ຜູ້ໃຫຍ່ກໍສາມາດຫຼິ້ນໄດ້ເນາະ ອອກກຳລັງກາຍເນາະ. ນີ້ ບ່ອນນີ້ກໍສາມາດປີນນີ້ເລີຍນີ້ ເຫັນບໍ່? ບ່ອນອອກກຳລັງກາຍແບບຍືດແຂ້ງຍືດຂາເນາະ ກໍຖືວ່າຄັກເນາະ ເພື່ອຄົນຜ່ອນຄອກຜ່ອນຄາຍເນາະ. ນີ້ ບ່ອນນີ້ກໍສາມາດແບບວ່າເຮົາມາເຮັດກ້າມທ້ອງກໍໄດ້ນະ. ນີ້ ໂອ້ ງາມໆ ຄັກອີ່ຫຼີ. ນີ້ ແລ້ວກໍພາລູກມາຫຼິ້ນໂຕມ້າໂຕຊ້າງຫຍັງຫັ້ນກໍໄດ້ເນາະທຸກຄົນເນາະ. ຖ້າຜູ້ໃດມີລູກກໍມາ. ສ່ວນຫ້ອງນ້ຳກໍຈະເປັນແບບນີ້ເນາະ. ບໍ່ຮູ້ວ່າເປັນຂອງຜູ້ຍິງຫຼືຜູ້ຊາຍເນາະ ມີສີແດງ ແລ້ວກໍສີນ້ຳເງິນ ແລ້ວກໍສີແດງເນາະ. ນີ້ ຫ້ອງນ້ຳກໍຈະເປັນແບບນີ້. ນີ້ ມັນອອກກຳລັງກາຍ. ໂອ້ ຄັກບໍ່? ນີ້ ແຂງແຮງທົນທານເນາະ. ນີ້ ມາດົນເຕີບແລ້ວ ແຕ່ວ່າຍັງຍ່າງບໍ່ທົ່ວເທື່ອເນາະ. ດຽວພາທ່ານຜູ້ຊົມເລາະໃຫ້ມັນທົ່ວກ່ອນເນາະ ແລ້ວຈຶ່ງມາເບິ່ງວ່າເປັນແນວໃດ. ບໍ່ມັນກໍຜ່ານມານີ້ ກໍຖືວ່າມາຕອນສວຍແລ້ວ ເພິ່ນກໍຍັງບໍ່ທັນໄດ້ເປີດໃຫ້ເນາະ ເພາະວ່າເພິ່ນມີການກໍ່ສ້າງນັ້ນເອງນະ. ແລ້ວກໍມາຕອນແລງໆແບບນີ້. ນີ້ ອັນນີ້ກໍຈະເປັນໄມ້ໄຜ່ເນາະ ໄມ້ໄຜ່ ໜ້າຈະເປັນໄມ້ໄຜ່ຫວຽດເນາະ ເພາະວ່າມັນເປັນສີເຫຼືອງເນາະທຸກຄົນເນາະ. ນີ້ ສີເຫຼືອງເດ້ ຂອງແທ້ເດີ ໂຕນີ້ເດີ ຂອງແທ້ ໄມ້ໄຜ່ເຫຼືອງ ນີ້ໄມ້ໄຜ່ແທ້ເດີ. ບໍ່ແມ່ນຢາງເນາະ ຂອງແທ້ເລີຍ. ອັນນີ້ຈະເປັນອອກກຳລັງກາຍເນາະ. ກໍຖືວ່າກວ້າງ ກວ້າງແຮງເນາະ ສາມາດມາຫຼິ້ນ. ສ່ວນທາງດ້ານຂອກ ດ້ານໜ້າທາງເຂົ້າຫັ້ນກະຖືວ່າເພິ່ນກະຍັງບໍ່ທັນໄດ້ຢ່າງເປັນທາງການອີ່ຫຼີນະ. ເພິ່ນກະມີບ່ອນຊື້ຂອງຢູ່ຂອງກິນຢູ່ທາງດ້ານນອກຫັ້ນເລັກໆນ້ອຍໆເນາະ. ສ່ວນຫ້ອງນ້ຳມັນກະຈະຢູ່ແຈນີ້ ຢູ່ສອງຈຸດເລີຍ ສະໜຶ່ງ ແລ້ວກະສອງອັນນີ້ນະ. ນີ້ ແລ້ວກະມີນ້ຳພຸເດ້ນະ ນ້ຳພຸອັນຢູ່ແຈພຸ້ນ ຢູ່ແຈໃກ້ກັບເສັ້ນທາງເລກ 10 ພຸ້ນເນາະ. ໃນບ່ອນນີ້ກໍຈະເປັນບ່ອນເດັກນ້ອຍຫຼິ້ນອີກແລ້ວເນາະ. ນີ້ ຂີ່ຫຼິ້ນຄັກເລີຍ ບໍ່ຢຽບໜ້າເນາະ. ດຽວພາທ່ານຜູ້ຊົມໄປເບິ່ງ. ສຽງເພງກໍຈະດັງໆແດ່ເນາະ ເພາະວ່າເປີດແຕ່ເພງຫວຽດເນາະ. ນີ້ ວັນນີ້ກໍຢາກມືດໆແດ່ເນາະ. ນີ້ຄັກເດ້ ມີອຸ່ນຊາຍເນາະ. ນີ້ອຸ່ນຊາຍນີ້ ນີ້ເຫັນບໍ່? ເດັກນ້ອຍໝາຍ ເດັກນ້ອຍມັກສຸດເລີຍ. ນີ້ຫຼິ້ນຕະຫຼູດເນາະ ກ້ຽວໄປກ້ຽວມາແລ້ວກະນີ້ ນີ້ ອັນນີ້ກໍຈະມີຊ້າງນ້ອຍຄືເມື່ອກີ້ເນາະ. ນີ້ ຈ້າ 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 ກໍຈະເປັນສະປຣິງແບບນີ້ເນາະ ຈັບນີ້ ຈັບນີ້ ແລ້ວກໍດຶງ. ນີ້ ອົງສາ ນີ້ ນີ້ກັນເລີຍເນາະທ່ານຜູ້ຊົມເນາະ. ກໍຖືວ່ານີ້ຈະເປັນບ່ອນທີ່ເພິ່ນກຳລັງທີ່ຈະສ້າງເປັນນີ້ເນາະ ໜ້າຈະເປັນສ້າງເປັນນ້ຳພຸເນາະ ອ້ອມຮອບນີ້ເນາະ. ອັນນັ້ນເປັນທາງເຂົ້າທາງອອກເນາະ ຂອງອັນດ້ານຂ້າງຂອງເສັ້ນທາງເຂົ້າໄປບ້ານດົງໝາກຄາຍເນາະ. ນີ້ ນີ້ຈະເປັນທາງເຂົ້າທາງອອກ ແລ້ວກະທາງນີ້ກໍຈະເປັນທາງເຂົ້າທາງອອກຄືກັນເນາະ. ອັນນີ້ຈະຕິດກັບເສັ້ນທາງເລກ 10 ເນາະ. ນີ້ ອັນນັ້ນກໍເປັນຕະຫຼາດດ່ານຊ້າງດົງໝາກຄາຍເນາະ ຢູ່ທາງນີ້ນັ້ນເອງ. ຕົວນີ້ຈະເປັນທາງເຂົ້າທາງອອກຄືກັນເນາະ ໜ້າທາງ ແລ້ວກໍລົດໃຫຍ່ສາມາດຈອດໄດ້ຢູ່ທາງຂ້າງນີ້. ທາງນີ້ກໍມີລົດໃຫຍ່ຈອດ ທາງຂ້າງນີ້ກໍໄດ້ຄືກັນເນາະ. ແລ້ວກໍປູກຕົ້ນອັນນີ້ອ້ອມເນາະ. ສ່ວນດອກຝຸ່ນດອກໄຟຫຍັງກໍປະມານນີ້ນະທ່ານຜູ້ຊົມເນາະ. ນີ້ ຈຸດເຊັກອິນແຫ່ງໃໝ່ເນາະ. ນີ້ ບ່ອນຈຸດແຕ່ລະຈຸດແຕ່ລະແຈເນາະ ກໍຈະມີບ່ອນຫຼິ້ນຂອງເດັກນ້ອຍເນາະ. ນີ້ ເດັກນ້ອຍກໍຫຼິ້ນຕາມນັ້ນ ແລ້ວກໍມີອຸ່ນຊາຂອງຜູ້ໃຫຍ່ ແລ້ວກໍບ່ອນອອກກຳລັງກາຍຂອງຜູ້ໃຫຍ່ກໍມີເນາະ. ນີ້ ດຽວຕາມນີ້ເນາະ. ອັນນີ້ກໍຈະເປັນກົກໄມ້ເນາະ ໃຫຍ່ພໍສົມຄວນເນາະ. ນີ້ ສູງຂຶ້ນໄປເທິງພຸ້ນເລີຍ. ນີ້ ດຽວໄປເບິ່ງເພິ່ນຫຼິ້ນເນາະ. ມັກແຕ່ບ່ອນດຽວເນາະທຸກຄົນເນາະ ຖືວ່າເປັນບ່ອນ ນີ້ເຫັນບໍ່ ເດັກນ້ອຍຂີ່ຄືໂຕມ້ານະ. ນີ້ ຈຸກຈິກ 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 ຢູ່ແນວນີ້ເນາະ. ນີ້ ໂອ້ໂຫ ໂອ້ ຄັກໆ ນີ້ ໂຍງ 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 ໂຍກ ໂຍກ ນີ້ ເປັນແບບນີ້ເນາະ. ນີ້ ຈັບ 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 ນີ້ ງາມເນາະ. ນີ້ເນາະ ນັ່ງເລີຍ ເອົາໂຍກເລີຍ ໂຍກ ໂຍກ ໂຍກ. ຕົວນີ້ໄປເລີຍ ແລ້ວຊິພາໄປ ໄປໂຮງກອນ ໂດຍ ເນາະ ປ່ຽນກັນຫຼິ້ນ ແລ້ວກໍອອກກຳລັງກາຍເນາະ. ເຄເນາະ ທ່ານຜູ້ຊົມເນາະ ເປັນແນວໃດເນາະ ສວນສາທາລະນະມິດຕະພາບລາວຫວຽດນາມເນາະ ກໍຈະປະມານນີ້ນະທຸກຄົນເນາະ. ບ່າວມາດກໍໄດ້ພາທຸກຄົນເລາະເບິ່ງສວນສາທາລະນະລາວຫວຽດນາມເນາະ ກໍຈະເປັນຮູບສ້າງປະມານນີ້ເນາະ ຮອບໆກໍຈະເປັນປະມານນີ້ ນີ້ ໂອເຄເນາະທຸກຄົນເນາະ. ຖ້າຜູ້ໃດສົນໃຈ ຫຼືວ່າຢາກເຂົ້າມາເລາະມາຫຼິ້ນ ກໍສາມາດເຂົ້າມາເບິ່ງໄດ້ເລີຍເນາະ ຈະເປັນຈຸດເຊັກອິນແຫ່ງໃໝ່ເນາະ. ກໍຖືວ່າຢູ່ເມືອງໄຊທານີເນາະ ຢູ່ໃກ້ກັບຕະຫຼາດດ່ານຊ້າງດົງໝາກຄາຍແຫຼະເນາະ ຢູ່ຂ້າງໆກັນເລີຍນີ້. ໂອເຄເນາະ ສຳລັບຄລິບວິດີໂອນີ້ ບ່າວມາດກໍບໍ່ໄດ້ມີຫຍັງຫຼາຍເນາະ ມີແຕ່ວ່າພາທຸກຄົນມາເລາະເບິ່ງສະຖານທີ່ ຈຸດເຊັກອິນແຫ່ງໃໝ່ຢູ່ໃນນະຄອນຫຼວງວຽງຈັນເນາະ ສວນສາທາລະນະມິດຕະພາບລາວຫວຽດນາມເນາະ. ສ່ວນສຳລັບຄລິບວິດີໂອນີ້ ບ່າວມາດກໍຈະອຳລາທຸກຄົນໄປກ່ອນເນາະ. ຝາກທຸກຄົນ ຖ້າມັກຄລິບນີ້ກໍສາມາດກົດໄລ ກົດແຊ ກົດ Subscribe ເພື່ອເປັນກຳລັງໃຈໃຫ້ບ່າວມາດເຮັດຄລິບຕໍ່ໆໄປເນາະ. ສ່ວນສຳລັບຄລິບວິດີໂອນີ້ ບ່າວມາດກໍຈະໄດ້ກ່າວຄຳວ່າສະບາຍດີ ບາຍບາຍ.